ເອົາ ບາດນີ້ຊິໄດ້ນອນຢູ່ນີ້ອີ່ຫຼີຈັກນີ້ເນາະ. ໂອ້ຍ ເຮັດເອົາບໍ່ ບໍ່ແຊນນະ? ຄາແລ້ວ ຄາແລ້ວ. ໄປທາງໜ້າກ່ອນເນາະ. ບໍ່ແມ່ນນະເຮີ້ຍ. ຂ້ອຍບອກແລ້ວ ໂຕສຸກ ເນາະ. ສຸກ ສຸກ ສຸກ. ບອນ ເນາະ. ມື້ອື່ນນະຈອດຢູ່ນອກເດີ. ບໍ່ເຊື່ອດິ ອ່ະ ພີ່ນ້ອງເອີຍເນາະ. ອຶບ ອຶບ ອຶບ. ຢ່ານະ ຢ່ານະ ລັກຫົວເດີ ລັກຫົວເດີ. ອຶບ ອຶບ ໂອ້ ໄປ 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 ໄປ. ອຶບ ເອົາ ລໍ້ຕົງ ລໍ້ຕົງ. ຂຶ້ນລໍ້ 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 ຂຶ້ນອີກ. ສັດເລີຍບາດນີ້. ໂອເຄ ຕົງໆ ໄປ. ໄປໜ້າກ່ອນ. ໄດ້ແລ້ວ ໂອເຄ ໂອເຄ ໂອເຄ. ຍົກມາ ຍົກມາບາດນີ້ ເອົາແຮງເດີ. ເອົາແຮງເດີ ເອົາແຮງເດີ. ໂອ້ຍ ອຶບ ອ້າວ ຮຽບຮ້ອຍ. ສຸກຫົວ ສຸກຫົວ. ຂີ້ຕົມ ຂີ້ຕົມ ຂີ້ຕົມຕົກ ຕົກຂີ້ຕົມ. ບໍ່ແຊນ ບໍ່ແຊນໃສ່ເຂົ້າດິນຕົມແລ້ວມື້ນີ້. ຮຶບ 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 ຮຶບ. ໂອ້ ເອົາ ພີ່ນ້ອງເນາະ ດຽວທາງບ່າວສາລີກໍຊິໄດ້ຊຸກລົດຊະກ່ອນ ພີ່ນ້ອງເອີຍເນາະ. ໂທ້ ໂອ້ ພີ່ນ້ອງເນາະ ທາງພີ່ນາງເປີດແກັດກ່ອນເນາະ. ໂອ້ ກຳລັງສຸມຟືນສຸມໄຟຢູ່ເນາະ. ໂທ້ ນອນແບບນີ້ເລີຍບໍ່ນະ? ໂດຍ ຈັ່ງໃດກໍເປັນໃໝ່. ພີ່ນ້ອງເອີຍເນາະ ນອນມຸ້ງ ໃຄແຕ່ວ່າມີມຸ້ງມື້ນີ້ເນາະ. ໂດຍ. ເມື່ອຄືນນີ້ກໍມີ FC ເນາະ ເພິ່ນກະໄດ້ເມັ້ນເຂົ້າມາບອກວ່າໃຫ້ມາບອກທາງເອື້ອຍນາງນີ້ເດີວ່າຊັ້ນເນາະ ເລື່ອງຄິດຊິຂ້າຕົວຕາຍຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າໃຫ້ເຊົາຄິດເດີວ່າຊັ້ນເພິ່ນເນາະ. ໂດຍ. ຕາບໃດທີ່ວ່າເຫັນໜ້າລູກໜ້າເຕົ້າບໍ່ໃຫ້ຄິດສັ້ນເດ້ວ່າຊັ້ນເນາະ. ໂດຍ. ເພິ່ນກໍເປັນຫ່ວງ. ຂອບໃຈຫຼາຍໆ. ໂດຍ ເພິ່ນເປັນຫ່ວງເດ້ເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເນາະ. ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ. ພົບພໍ້ກັນຄືເກົ່າເນາະ ພີ່ນ້ອງເນາະ. ເອົາ ຕອນນີ້ກະທາງບ່າວສາລີກະໄດ້ເດີນທາງ ຫຼືວ່າຖ່າຍພາບບັນຍາກາດ ພີ່ນ້ອງເນາະ ຄລິບທີສອງ ພີ່ນ້ອງເນາະ. ຖ່າຍພາບບັນຍາກາດຕອນທາງເອື້ອຍນາງເນາະ ຢູ່ໃນກະຕ໊ອບ ພີ່ນ້ອງເນາະ. ເປັນຈັ່ງໃດເດ້ວ່າຊັ້ນ ພີ່ນ້ອງເອີຍເນາະ. ໂທ້ ໂອ້ ພີ່ນ້ອງເນາະ ທາງເອື້ອຍນາງເປີດແກັດກ່ອນເນາະ. ໂອ້ ກຳລັງສຸມຟືນສຸມໄຟຢູ່ເນາະ. ໂທ້ ນອນແບບນີ້ເລີຍບໍ່ນະ? ໂດຍ ຈັ່ງໃດກໍເປັນໃໝ່. ພີ່ນ້ອງເອີຍເນາະ ນອນມຸ້ງ ໃຄແຕ່ວ່າມີມຸ້ງມື້ນີ້ເນາະ. ໂດຍ. ເມື່ອຄືນນີ້ບໍ່ໄດ້ເວົ້າ. ເມື່ອຄືນນີ້ ຝົນກໍຕົກອີກບັດນີ້ເນາະ. ແມ່ນ. ເອົາ ສະບາຍດີເດີເນາະ ສະບາຍອີກຮອບໜຶ່ງເນາະ. ໂດຍ. ສະບາຍດີເດີ. ສະບາຍດີ ຮັກມ່ວນຢູ່ແຕ່ໃນມຸ້ງ. ພີ່ນ້ອງເອີຍເນາະ ກຳລັງ ກຳລັງຊິເຂົ້າໄປເອົາໝອນມານອນຢູ່ເນາະ. ພັກຜ່ອນຢ່ອນອາລົມບາດນີ້ເນາະ ເຖິງເວລາເພິ່ນພັກຜ່ອນແລ້ວບາດນີ້ເນາະ. ໂດຍ. ໂທ້ ພີ່ນ້ອງເອີຍເນາະ. ຫຼາຍຄົນກະ FC ທັງຜູ້ນ້ອງຜູ້ນອນນະບໍ່ເອື້ອຍ? ແມ່ນ. ເລີຍນອນຢູ່ໃນນີ້ ເພິ່ນນອນແລ້ວເນາະ. ແມ່ນ. ມັນກະເວລາກະດົນເຕີບແລ້ວ ພີ່ນ້ອງເອີຍ. ໂດຍ. ຖືວ່າມື້ນີ້ກະຫຼາຍຜູ້ຫຼາຍຄົນເຂົ້າມາສຳພາດຖາມໄຖ່ເນາະ. ໂດຍ. ຫຼືວ່າໃຫ້ກຳລັງແຮງໃຈເຂົ້າມາຫຼາຍພໍສົມຄວນມື້ນີ້ ພີ່ນ້ອງເອີຍ. ໂດຍ. ຢ່າກາຍອີກແມ່ ນອນດີລະ. ນອນດີ ເພື່ອມາທາງຫຼັງແມ່ໄປກິນ. ເຂົ້າຍຸງເດີອີ່ຫຼ້າເດີ ເຂົ້າໄປໃນມຸ້ງກ່ອນກໍໄດ້ເນາະ. ເຂົ້າໄປນອນໃນມຸ້ງນຳນ້ອງ ນອນໃນມຸ້ງນຳນ້ອງກ່ອນກໍໄດ້. ໄຟກໍບໍ່ມີເນາະ ພີ່ນ້ອງເອີຍເນາະ. ຜູ້ ແມ່ນ ເອົາໄຟໂທລະສັບຂຶ້ນໄປເຮັດໄຟໃຫ້ ພີ່ນ້ອງເອີຍ. ກະເຮັດໄຟເພິ່ນນີ້ ເພິ່ນບໍ່ນອນງ່າຍ. ແຕ່ເກົ່າເພິ່ນນອນເດິກບໍ່? ກະບໍ່ເດິກ 9 ໂມງ ບາງເທື່ອກະ 10 ໂມງ ແຕ່ວ່າແມ່ກໍບໍ່ໄດ້ສຸໄຕ້ໃຫ້ແບບນີ້ ມີແຕ່ອາໄສບອກວ່າໃຫ້ເບິ່ງແສງໄຟໃນເຕົາ ແບບວ່າແບັດໂທລະສັບເຮົາກໍຊິເກັບໄວ້ດົນຫັ້ນນະ. ແຕ່ເຮົາສາກເຕັມເທື່ອໜຶ່ງກໍໄດ້ສອງມື້ ຫຼືອັນນັ້ນ ສອງມື້ ມື້ປາຍ. ໂດຍ ພີ່ນ້ອງເອີຍເນາະ ຢ່າຍິກນ້ອງ. ຖ່າຍບັນຍາກາດເນາະ ພີ່ນ້ອງເນາະ ຕອນທາງເອື້ອຍນາງເພິ່ນພັກຢູ່ ພີ່ນ້ອງເອີຍເນາະ. ໂດຍ. ຕາມສະພາບທີ່ເຫັນ ພີ່ນ້ອງເນາະ ມື້ນີ້ກໍມີແຕ່ວ່າມີມຸ້ງບັດນີ້ເນາະ. ໂດຍ. ເຂົ້ານ້ຳຊ້ຳປາກໍມີແລ້ວບັດນີ້ ພີ່ນ້ອງເອີຍເນາະ ມີແຕ່ວ່າເຂົ້ານ້ຳຊ້ຳປາກໍ ຄຳວ່ານັ້ນກໍຝາກໄວ້ນຳເອື້ອຍວຽງເນາະ. ໂດຍ. ເອົາ ເພາະວ່າຕ້ອງໄດ້ໜຶ້ງນຳເອື້ອຍວຽງຢູ່ແລ້ວ ພີ່ນ້ອງ ເພາະວ່າ ໂດຍ ຕອນນີ້ກໍພໍໄດ້ອາໄສໄຟເພິ່ງນຳເອື້ອຍວຽງ ພີ່ນ້ອງເອີຍ. ໂດຍ. ຄືຕອນນີ້ກໍເຮົາກໍບໍ່ມີແນວຫຸງເນາະ. ແມ່ນ. ໝໍ້ກໍບໍ່ມີເດ້. ບໍ່ມີໝໍ້ ບໍ່ມີຫວດ ບໍ່ມີຫຍັງ ເຮົາກໍຕ້ອງອາໄສເພິ່ນຄືເກົ່າ. ມີໝໍ້ມີຫວດກໍພໍຈັ່ງໄດ້ວ່າບໍ່ໄດ້ຫຍັງເອງເນາະ. ແມ່ນ. ຕອນເຊົ້າ ຕອນເຊົ້າ. ແມ່ນ. ກໍມີ FC ເນາະ ເພິ່ນກະໄດ້ເມັ້ນເຂົ້າມາບອກວ່າໃຫ້ມາບອກທາງເອື້ອຍນາງນີ້ເດີວ່າຊັ້ນເນາະ ເລື່ອງຄິດຊິຂ້າຕົວຕາຍຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ເພິ່ນວ່າໃຫ້ເຊົາຄິດເດີວ່າຊັ້ນ ເພິ່ນເນາະ. ໂດຍ. ຕາບໃດທີ່ວ່າເຫັນໜ້າລູກໜ້າເຕົ້າບໍ່ໃຫ້ຄິດສັ້ນເດ້ວ່າຊັ້ນເນາະ. ໂດຍ. ເພິ່ນກະເປັນຫ່ວງ. ຂອບໃຈຫຼາຍໆ. ໂດຍ. ໂດຍ ເພິ່ນເປັນຫ່ວງເດ້ເນາະ. ໂດຍ. ເພິ່ນວ່າເຮັດຈັ່ງໃດກະອົດສູ້ເອົາວ່າຊັ້ນເນາະ. ໂດຍ. ດີແລ້ວທີ່ວ່າບໍ່ຕັດສິນໃຈແບບນັ້ນວ່າຊັ້ນ. ເພິ່ນກະມີຄົນຮັກຄົນແພງເຮົານີ້ແຫຼະເນາະ. ໂດຍ. ເຖິງວ່າຊິມີຄົນບໍ່ຮັກເນາະ ກະຫຼາຍໆຜູ້ຫຼາຍຄົນເພິ່ນເຫັນເພິ່ນກະດີຕົນສົງສານຢູ່ເອື້ອຍເນາະ. ໂດຍ. ບໍ່ຕ້ອງໜ້າເນື້ອຕາມໃຈໄປກໍໄດ້ເນາະ. ໂດຍ. ທາງເຮົາຊຸມື້ນີ້ກໍເຂົ້າມາຖ່າຍກໍຢາກໃຫ້ກຳລັງແຮງໃຈທາງເອື້ອຍລາວແຫຼະ ພີ່ນ້ອງເອີຍເນາະ. ໂດຍ. ຖືວ່າສີໜ້າສີຕາເອື້ອຍລາວກໍຖືວ່າດີຂຶ້ນກວ່າເກົ່າຢູ່ ພີ່ນ້ອງເອີຍ. ມາມື້ແລກນີ້ ໂອ້ຍເນາະ ຄິດອອກຊອກບໍ່ເຂົ້າແຫຼະ ພີ່ນ້ອງເອີຍ. ອຸກອັ່ງແຫຼະ. ພີ່ນ້ອງເອີຍເນາະ ໄອແລ້ວບາດນີ້. ກິນຂະໜົມບໍ່ຈັກບໍ່? ກິນຂະໜົມເດ້ ກິນຂະໜົມແລ້ວຈັ່ງນອນເດ້. ເພິ່ນກິນ ຫຼາຍເຕີບເນາະ. ກິນກັນຫຼາຍເຕີບເນາະ. ຂະໜົມເພິ່ນ ເພິ່ນເອົາໃຫ້ແພັກກ່ອງໜຶ່ງເນາະ ເບິດແລ້ວເດ້ ເຫຼືອສອງອັນເດ້ ຍັງແຕ່ ຈື່ໄດ້ຢູ່ບໍ່ຜູ້ໃຫຍ່ທີ່ເພິ່ນຊ່ອຍເອື້ອຍ? ເພິ່ນຄົນ ຈື່ແຕ່ວ່າເພິ່ນອັນນັ້ນ ຢູ່ຮົງກົງເທົ່ານັ້ນແຫຼະ. ແຕ່ວ່າຊື່ກໍບໍ່ໄດ້ຈື່ ຈື່ເພິ່ນບໍ່ໄດ້ປານໃດຫັ້ນນະ. ຮູ້ແຕ່ວ່າເພິ່ນຢູ່ຮົງກົງ ເພິ່ນຊ່ອຍເຫຼືອນະ ກໍຂອບອົກຂອບໃຈເພິ່ນຫຼາຍໆ. ໂດຍ. ໃຫ້ເພິ່ນຮັ່ງເພິ່ນມີ ເພິ່ນຈະເລີນໄປເມືອໜ້າ. ພີ່ນ້ອງເນາະ. ແມ່ນຫຍັງດຽວນີ້? ມັດນີ້ ມັດມັນເຮັດຫຍັງ? ເປັນໄດເອື້ອຍ ກິນເຂົ້າກິນນ້ຳຊ້ຳປາໄດ້ບໍ່? ຍັງ ຍັງບໍ່ໄດ້ກິນເທື່ອ. ບໍ່ໄດ້ກິນເຂົ້າກິນນ້ຳຢູ່ເນາະ. ໂດຍ. ມີແຕ່ຈັ່ງນັ້ນກໍຊິຕົ້ມໝີ່ ຕົ້ມໝີ່ກິນ. ໝີ່ເພິ່ນກໍເອົາມາໃຫ້ເດ້ ທັງໝີ່ທັງໄຂ່. ຊິໄດ້ຕົ້ມໝອກຕົ້ມໝີ່ໄດ້ກິນມື້ນີ້ເນາະ. ໂດຍ. ປາແດກແປ້ງນົວນີ້ໄດ້ກໍມີແລ້ວບາດນີ້. ມີຄົບເບິດແລ້ວ ປາແດກແປ້ງນົວນະ. ແຕ່ວ່າເຄື່ອງຄົວນີ້ມີຄົບແລ້ວບາດນີ້ເນາະ. ແມ່ນ. ອັນນີ້ກໍເປັນການຊ່ວຍເຫຼືອເບື້ອງຕົ້ນ ພີ່ນ້ອງເນາະ. ແມ່ນ. ປາຕິໂທ ໂອ້ ພີ່ນ້ອງເອີຍເນາະ ນອນແບບນີ້ເລີຍ. ໂດຍ. ຄືວ່າມີງູກໍໄຕ່ຂຶ້ນມານີ້ກໍບໍ່ແຮງເດ້ນີ້ເນາະ. ແມ່ນ. ບໍ່ໄດ້ເຫັນເດ້ນີ້. ມັນຊົນ ມັນແນມເບິ່ງເຮົາທຸກຄືນ ກໍບໍ່ຮູ້ນຳມັນຫັ້ນນະ ເຮົາກໍບໍ່ເຫັນມັນ. ອັນຕະລາຍແດ່ເດ້ນີ້ ພີ່ນ້ອງເອີຍເນາະ. ແມ່ນ. ນອນຢູ່ໃນປ່າໃນດົງຈັ່ງຊີ້ ບັດນີ້ຄ່ຳຄືນແບບນີ້ເນາະ ຢູ່ຢ່າງແບບຜະຫວາດຜະຫວາເດ້ເນາະ. ແມ່ນ. ບໍ່ຢ້ານບໍ່ອີ່ຫຼ້າ? ຢ້ານບໍ່? ຢ້ານ. ຢ້ານບໍ່? ຢ້ານ. ຄ່ອຍເວົ້າ. ເຈົ້າຊື່ຫຍັງ? ຊື່ເພັດ. ຊື່ເພັດ ນ້ອງເພັດເນາະ. ຜູ້ນ້ອງ ຍຸງ. ນ້ອງເຈົ້າຊື່ຫຍັງ? ເພິ່ນຖາມຕອບໄດ້ໄໝ? ຮູ້ຈັກຢູ່ບໍ່ຊື່ນ້ອງນະ? ຊື່ເຫຼີມ. ຮະ? ເຫຼີມ ເຫຼີມ ນ້ອງເດີມບໍ່? ຖືກບໍ່? ນ້ອງຈະເຫຼີມພົນລາວວ່າ. ນ້ອງຈະເຫຼີມພົນ. ເພິ່ນນະເອີ້ນໄດ້ແຕ່ເຫຼີມ. ຂະໜາດຊື່ເພິ່ນນາງນ້ຳເພັດ ເພິ່ນຍັງໄດ້ແຕ່ນາງເພັດ. ຊື່ຫຍັງ? ຊື່ເພັດ. ຊື່ເພັດເນາະ. ແມ່ນ. ຈຳໄດ້ຕັ້ງທ້າຍເນາະ. ແມ່ນ. ນ້ຳນະບໍ່ໄດ້. ແຕ່ກ່ອນແຕ່ກີ້ເພິ່ນຮຽນຢູ່ ປໍໃດເຊີຍ? ໃຜ? ທາງນ້ອງນ້ຳເພັດເພິ່ນນີ້. ເພິ່ນຍັງບໍ່ໄດ້ເຂົ້າຮຽນເທື່ອໃດ. ອໍ ແຕ່ວ່າເພິ່ນຢາກເຂົ້າຮຽນເນາະ. ແມ່ນ ຢາກເຂົ້າໂຮງຮຽນ. ກໍດີເດ້ ເພິ່ນຍັງຢາກຮ່ຳຢາກຮຽນ. ແມ່ນ ກໍຄິດດີຢູ່ໃດ ຄິດໃສ່ວ່າຕົວເອງແຕ່ກີ້ຍັງນ້ອຍຫັ້ນແຫຼະ ຢາກຮຽນຄືກັນ ແຕ່ວ່າບໍ່ມີໂອກາດ. ແຕ່ບັດມາລູກກໍຍັງບໍ່ມີໂອກາດອີກ. ຖືວ່າດ້ອຍໂອກາດເນາະ. ແມ່ນ. ພີ່ນ້ອງເອີຍ ຖືວ່າລາວກໍຢາກຮ່ຳຢາກຮຽນຢູ່ ພີ່ນ້ອງນະ ທາງນ້ອງ ແມ່ນ ເພັດ ນ້ຳເພັດກະ ພີ່ນ້ອງເອີຍ ແຕ່ວ່າທາງ ເປັນຜູ້ເປັນພໍ່ເປັນແມ່ແດ່ເນາະ. ແມ່ນ. ເງິນຄຳກຳແກ້ວຫາບໍ່ທົ່ງບໍ່ທັນ ກໍ ກະຊິໄປຮ່ຳໄປຮຽນກໍບໍ່ມີບັດນີ້ເນາະ. ແມ່ນ. ກໍຄືສະໄໝຕະກີ້ເນາະ ພີ່ນ້ອງເນາະ ກໍຄືການຮ່ຳການຮຽນຕະກີ້ນະ ກໍຄືຈັ່ງເວົ້າສົມມຸດເນາະ ພີ່ນ້ອງເນາະ ແຕ່ກ່ອນຕະກີ້ມັນກໍທຸກຍາກ ບາງຄອບຄົວເພິ່ນກໍບໍ່ໄດ້ຮຽນເລີຍກໍມີເນາະ. ບາງເທື່ອເພິ່ນໃຫ້ຮຽນພໍອ່ານອອກຂຽນໄດ້ເນາະ ເພິ່ນກໍພໍໄດ້ຮູ້ວ່າເພິ່ນຕົວະບໍ່ໄດ້ ແລ້ວກໍຢ່າເນາະ. ແມ່ນ. ແຕ່ວ່າເພິ່ນຄອບຄົວໃດທີ່ວ່າເພິ່ນມີຢູ່ມີກິນ ຫຼືວ່າມີກຸ້ມຫຸ້ມ ເພິ່ນຮັ່ງເພິ່ນມີ ເພິ່ນກໍສົ່ງລູກສົ່ງເຕົ້າເນາະ ຮຽນຈົນຈົບ. ແມ່ນ. ກໍມີເນາະເອີຍເນາະ. ແມ່ນ. ແຕ່ວ່າຫຼັກໆນີ້ກໍນ້ອຍນັກເນາະ ພີ່ນ້ອງເອີຍ ຊິໄດ້ຮຽນຈົບ ພີ່ນ້ອງເນາະ. ສ່ວນຫຼາຍກໍຮຽນຮອດ ປ.5 ປ.4 ປ.5 ເນາະ. ແມ່ນ. ໃບປະກາດ ປ.5 ແລ້ວກໍຈົບ ແລ້ວກໍອອກມາທຳງານສ່ວນຫຼາຍ. ແມ່ນ. ບາງຄົນກໍເຮັດງານໄປນຳ ຮຽນໄປນຳກໍມີ. ແມ່ນ. ແຕ່ທາງເອື້ອຍໄດ້ຮຽນຢູ່ບໍ່? ບໍ່ ບໍ່ມີໂອກາດ. ບໍ່ໄດ້ຮຽນໜັງສືເລີຍບໍ່? ແມ່ນ. ບໍ່ໄດ້ເຂົ້າເລີຍ. ກໍຈັ່ງວ່າເຫັນລູກບໍ່ໄດ້ເຂົ້າຮຽນກໍນ້ອຍໃຈນຳລູກ. ກໍຍ້ອນຈັ່ງຊີ້ແຫຼະເນາະ. ແມ່ນ ຄິດວ່າລູກກໍຊິເປັນຄືແມ່ບໍ່ ໃຫຍ່ມາອ່ານໜັງສືກໍບໍ່ໄດ້ ເຮັດວຽກ ຫາວຽກຫາງານກໍຍາກ. ຄັນວ່າຊິໄປເປັນລູກນ້ອງເພິ່ນກໍບໍ່ເປັນໜັງສືຫັ້ນນະ. ກໍເລີຍວ່າຫາວຽກຍາກ ບັດນີ້ເຮົາວ່າຊິໄປເຮັດວຽກໜັກກວ່າແຮງ ເຮົາກໍເຮັດບໍ່ໄດ້. ແຕ່ວ່າທາງເອື້ອຍນີ້ເຮັດວຽກໜັກໄດ້ຢູ່ບໍ່? ກໍໄດ້ດຳໜ້ອຍ. ເພາະວ່າເປັນແມ່ຍ່າແມ່ຍິງເນາະ. ແມ່ນ. ສ່ວນຫຼາຍ ຂໍອະນຸຍາດນຳພີ່ນ້ອງເນາະ ເພາະວ່າສ່ວນຫຼາຍຜູ້ຍິງນີ້ ເພິ່ນກໍຊິເຮັດຖະໜັດເປັນພວກງານບ້ານເນາະ. ແມ່ນ. ຄຳວ່າເຮັດໜັກຫຼາຍກໍ ມັນກໍຊິແພ້ອັນ ຂໍອະນຸຍາດນຳພີ່ນ້ອງເນາະ ມົດລູກເນາະ. ແມ່ນ. ບາງເທື່ອສົມມຸດລູກຢ່ອນກໍມີພີ່ນ້ອງເນາະ ເຮັດວຽກໜັກ ພີ່ນ້ອງເອີຍ. ລວມມິດຢູ່ນີ້ກໍໂຕເຮົານີ້ແຫຼະ ເວົ້າແລ້ວກະ. ຂໍອະນຸຍາດຖາມເອື້ອຍ ມີໂລກປະຈຳໂຕຢູ່ບໍ່? ມີ. ທີ່ວ່າລ່າສຸດນີ້ເປັນໂລກທີ່ວ່າແບບວ່າຮັກສາຍາກຫັ້ນນະ ກະແບບວ່າ ຄືເຮົານີ້ປັບປຸງວ່າຢາກໃຫ້ກັບມາ ຄືວ່າບໍ່ໃຫ້ມັນຕິດ ກະເປັນໄປບໍ່ໄດ້. ແບບວ່າຕຳອິດນີ້ເຮົາຊິເປັນໂລກກະເພາະ ກະເພາະໄຄ ເຮົາກະອັນນັ້ນ ບັດນີ້ນະ ມາຄືມື້ນີ້ນະ ຊິແບບວ່າເລືອດຂາວສູງເກີນ. ເປັນແບບວ່າຄວາມດັນໂລກ ເລືອດຂາວຂຶ້ນເກີນກຳນົດ. ໂດຍ. ບາງຄັ້ງບາງຄາວກໍໄປກໍແທບບໍ່ໄດ້ຫັ້ນນະ. ທີ່ແບບເຮົາເຮັດວຽກນີ້ກໍຍາກ. ນີ້ແຫຼະວ່າສາເຫດທີ່ເຮັດວຽກໜັກບໍ່ໄດ້ເນາະ. ແມ່ນ ເຮັດວຽກໜັກຕາກແດດ ຕາກແດດເຮົາກໍຕາກໄດ້ຢູ່ ແຕ່ວ່າເຮົາກໍບໍ່ຄຸມຕົວເອງເກີນ. ຄັນຄຸມກໍຄືວ່າເລືອດຂາວມັນສູງກວ່າເລືອດປົກກະຕິເຮົາຫັ້ນນະ. ທຸກຕອນທີ່ວ່າຢູ່ກັບຜົວນະ ທຸກໆເດືອນນະ ຊິໄປກວດໄດ໋. ກວດເລືອດນະ. ເພິ່ນກໍພາໄປກວດຢູ່ບໍ່? ເປັນຕາໄປເອງ. ສ່ວນຫຼາຍໄປເອງເລີຍ? ແມ່ນ ເອົາເງິນແລ້ວກໍໄປເອງ ໄປກວດເອງ. ແຕ່ວ່າແພດກໍຫຼາຍບ່ອນຫຼາຍແຫ່ງນະ ເພິ່ນແນະນຳວ່າຢາກໃຫ້ໃສ່ເລືອດ. ທີ່ວ່າກິນຢາກໍກິນໄດ້ຢູ່ ກິນໄປຊິໄປຮອດໃສ ພໍດີເປັນຕິດຢາ ລຶ້ງຢາຫັ້ນນະ. ຢາກໃຫ້ໃສ່ເລືອດ ບັດເຮົາກໍບໍ່ມີ. ໂດຍ ຢູ່ກັບລູກກັບຜົວ ກໍເລີຍວ່າຢ່າມັນ ຢູ່ໄດ້ສ່ຳໃດກໍຢູ່. ພໍອົດໄດ້ ພໍຢູ່ໄດ້ຢູ່ສ່ຳນີ້ກະ. ເຄີຍມີໂລກປະຈຳໂຕຢູ່ເນາະ ແຕ່ວ່າຕອນນີ້ ແມ່ນ ຮັກສາຫາຍແລ້ວບໍ່ເອື້ອຍ? ອັນນີ້ກະມັນກະບໍ່ເຊົາແຫຼະ ກະແຕ່ວ່າເຮົາຢູ່ໄດ້ຫັ້ນນະ. ພໍທະເລົາເນາະ. ແມ່ນ. ພໍທະເລົາຢູ່ໄດ້ ບໍ່ຖືວ່າຂັ້ນກັບເຊົາເນາະ. ແມ່ນ ບໍ່ເຖິງຂັ້ນວ່າຫາຍຂາດຫາຍເຊົາບໍ່. ກໍພໍຢູ່ໄດ້ ພໍແກ້ໄຂໄດ້ ແມ່ນນີ້ນະ. ພີ່ນ້ອງເອີຍເນາະ ຄຳວ່າຊິໄປນອນນຳເອື້ອຍວຽງນີ້ກະເກງໃຈເພິ່ນເນາະ. ແມ່ນ ເກງໃຈເພິ່ນ ກໍເລີຍມານອນແບບນີ້. ແມ່ນ. ສະເພາະທີ່ວ່າກະຄືຖາມທາງວ່າສະວີກໍຖາມແລ້ວພີ່ນ້ອງເນາະ ທາງເອື້ອຍວຽງເພິ່ນວ່າ ກໍຢາກໃຫ້ມານອນນຳຢູ່ວ່າຊັ້ນເນາະ ແຕ່ວ່າທາງສາວນາງເພິ່ນບໍ່ຢາກມາວ່າຊັ້ນ ເພິ່ນເກງໃຈວ່າຊັ້ນເນາະ. ໂດຍ. ກໍຖືກໍເຂົ້າອົກເຂົ້າໃຈຢູ່ພີ່ນ້ອງເນາະ. ເອົາ ຢາກຂໍໃຫ້ທາງເອື້ອຍລາວມີຂ່າວດີໄວໆ ພີ່ນ້ອງເອີຍເນາະ. ໂດຍ. ອົດທົນໄປກ່ອນເດີເດີ. ໂດຍ. ເນາະ ອົດສູ້ໄປກ່ອນເນາະ ຄືວ່າແຫຼະພີ່ນ້ອງເນາະ ຫຍັງກໍເຮົາບໍ່ສູ້ຄວາມອົດທົນເນາະ. ໂດຍ. ອົດສູ້ເອົາເດີເອື້ອຍ ເພາະວ່າຕອນນີ້ກໍອົດນອນໄປກ່ອນແດ່ເນາະ. ໂດຍ. ຖ້າວ່າມີຫຍັງມາກໍຜູ້ແລ ເກີດຂຶ້ນຫຍັງມາກໍແລ່ນມາຫາເອື້ອຍວຽງເດີກ່ອນເດີ. ແມ່ນ. ພໍໄດ້ເພິ່ງພາອາໄສກັນໄດ້ ມັນກໍບໍ່ກວ້າງບໍ່ໄກກັນປານໃດເນາະ. ໂດຍ. ເກີດວ່າເປັນຫຍັງມາ ຫຼືວ່າທາງນ້ອງເພິ່ນໄຂ້ແຮງໄຂ້ສູງຫຍັງກະພໍໄດ້ເພິ່ນພາໄປ ພີ່ນ້ອງເອີຍ. ຄືເອື້ອຍວຽງເພິ່ນກະມີນ້ຳໃຈເນາະ ເຜື່ອແຜ່ຄືກັນຢູ່ພີ່ນ້ອງເອີຍ. ແມ່ນ. ຖືວ່າມີນ້ຳຈິດນ້ຳໃຈຢູ່ ເອື້ອຍວຽງກໍໄດ້ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເນາະ FC ເພິ່ນກໍຄອມເມັນເຂົ້າມາວ່າເລື່ອງໂທລະສັບພີ່ນ້ອງເນາະ ແລ້ວກໍໄປສາກແບັດຢູ່ໃສວ່າຊັ້ນເນາະ. ອໍ ກະສາກນຳເພິ່ນນີ້ແຫຼະ ກະສາກກະແບບເຮົາບໍ່ສາກດຸຫັ້ນນະ. ສອງມື້ ຫຼືວ່າສາມມື້ ເຮົາສາກນຳເພິ່ນເທື່ອໜຶ່ງ. ໂດຍ. ແບບເຮົາກໍແບບພະຍາຍາມຮັກສາແບັດໂທລະສັບເຮົາມ້ຽນໃຫ້ໄດ້ທີ່ໄວທີ່ສຸດ. ນອກຈາກວ່າມັນເຫຼືອ 1 ເປີເຊັນ ເຮົາຈະໄປຂໍສາກ. ໂດຍ. ເຮົາສາກນຳເພິ່ນດຸ ເຮົາກໍເກງໃຈເພິ່ນຫັ້ນນະ. ກໍຖ້າວ່າມີໄດ້ຈັ່ງໃດ ກໍຕັ້ງແຕ່ຄືເວົ້າຄລິບແລກຫັ້ນແຫຼະ ວ່າເປັນມູນມັງທີ່ພໍ່ເພິ່ນຖິ້ມໄວ້ໃຫ້. ໂດຍ. ເປັນຂອງພໍ່ເພິ່ນ. ກໍເລີຍມີ. ໂດຍ ໂດຍ ສາເຫດທີ່ວ່າທາງນ້ອງເພິ່ນຫຼິ້ນໂທລະສັບໃນມື້ນັ້ນພີ່ນ້ອງເນາະ. ແມ່ນ. ກໍຄືບໍ່ໄດ້ປົກແຕ່ງຫຍັງໃດພີ່ນ້ອງເນາະ ກໍມັນເປັນຄວາມຈິງ. ແມ່ນ ມັນເປັນຄວາມຈິງ ຈາກປະສົບການທີ່ວ່າເພິ່ນໄດ້ສຳພາດມາ. ແມ່ນ. ທາງບ່າວສາລີນີ້ກໍຮູ້ແຕ່ຕາມທີ່ເພິ່ນນັ້ນເລົ່າມານີ້ແຫຼະພີ່ນ້ອງເອີຍເນາະ ເອີຍເນາະ. ທາງເອື້ອຍນາງເພິ່ນເລົ່າ ໄດ້ເວົ້າສູ່ຟັງນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວສາລີສຳພາດນີ້ກໍໄດ້ເນາະ. ເປັນຈັ່ງໃດເອື້ອຍ ໄຂ້ບໍ່? ຄີງຮ້ອນ ແມ່ບອກວ່າຢ່າກິນຫຼາຍ. ກິນຢາອີກເດີ. ກິນຂະໜົມບໍ່ຈັກບໍ່? ພີ່ນ້ອງເອີຍເນາະ ທາງນ້ອງເພິ່ນກະໂຕຮ້ອນແລ້ວບັດນີ້ ກິນເຂົ້າກິນຢາແລ້ວເນາະ. ໂດຍ. ມີແຕ່ວ່າເຊັດຕົງເຊັດໂຕແລ້ວເນາະ. ແມ່ນ ມີແຕ່ຈັກໜ້ອຍກໍຊິຫານ້ຳຫາໃນມາເຊັດໃຫ້ເທົ່ານັ້ນແຫຼະ ບໍ່ໃຫ້ອາບນ້ຳ. ແຕ່ວ່າໃຫ້ອາບນ້ຳໄດ້ຊັອກເດ້ເນາະ. ໂດຍ. ໄຂ້ແຮງເດ້ພີ່ນ້ອງເອີຍ. ເພິ່ນຫາກະຄີງຮຸ່ມໆ. ແມ່ນ ຄືວ່າແຫຼະພີ່ນ້ອງເນາະ ຊ່ວງນີ້ກະເດັກນ້ອຍອາກາດປ່ຽນ. ແມ່ນ ມັນກໍປ່ຽນໄປຕາມອາກາດ ເປັນຫຼາຍຄືກັນພີ່ນ້ອງເນາະ. ທາງລູກບ່າວສາລີກະໄຂ້ພີ່ນ້ອງ ມື້ນີ້ກໍໄດ້ເນາະ. ກະໄດ້ໂອນເງິນໂອນຄຳໄປໃຫ້ເພິ່ນຊື້ຢົງຊື້ຢາຢູ່. ຝົນກໍຕົກ ໄປຮັກໄປກວດກໍບໍ່ໄດ້ພີ່ນ້ອງເອີຍ. ແມ່ນແລ້ວ ທາງລຳບາກ ເສັ້ນທາງຄູ່ມື້. ຊ່ວງນີ້ເດັກນ້ອຍເປັນໄຂ້ຫຼາຍເລີຍຊ່ວງນີ້. ແມ່ນ. ເປັນໄຂ້ຫວັດແດ່ ອາກາດປ່ຽນ. ອາກາດມັນປ່ຽນ ແລ້ວກໍບໍ່ວ່າແຕ່ເດັກນ້ອຍເດ້ ຜູ້ໃຫຍ່ກໍເປັນຄືກັນຊຸມື້ນີ້. ແມ່ນ. ອາກາດປ່ຽນເນາະ ເພາະວ່າ ແມ່ນ ເລີ່ມຊິຫົວລົມອອກເດ້ພີ່ນ້ອງເນາະ. ກໍຄືແມ່ນີ້ກໍຫາແຕ່ລຸກໄດ໋ ບໍ່ແມ່ນວ່າບໍ່ເປັນ ຫາແຕ່ລຸກຄືກັນ. ຫາກະພື້ນຈະໄຂ້ບໍ່? ແມ່ນ ເຈັບກະເພາະ. ເປັນກະເພາະນີ້ ຢາທີ່ກະເພາະນີ້ເຕັມຢູ່ໃນຖົງນະ. ຊື້ມາກິນນະ ເປັນແບບນ້ຳແບບເມັດກໍກິນ. ກໍຫາແຕ່ໄຂ້ແດ່. ແບບວ່າເຮົາມີໂລກປະຈຳໂຕ ມັນລະມີແຕ່ແນວຖາມຫາຫັ້ນນະ. ພີ່ນ້ອງເອີຍເນາະ ປາດໂທ້ ພີ່ນ້ອງເອີຍ ທາງນ້ອງເພິ່ນກໍນອນແລ້ວຜູ້ໜຶ່ງເນາະ. ເຂົ້າກໍມີແຕ່ຊິນອນໄລ່ບໍ່ລະ ບັດຫັນຫົວໄປທາງໃດນີ້? ເອີ ກໍຫັນຫົວຂຶ້ນພີ້ ແຕ່ວ່າເຂົ້ານະ ບັດເຮົາກໍແປງເອົາ ແປງໃຫ້ມັນນອນສະແຄງຄືເຮົາ. ຄືກັນບໍ່ ນອນກໍມີແຕ່ລະບຶດລະວັງແດ່ເນາະ. ແມ່ນ ລະບຶດລະວັງ ພະຍາຍາມພາຍນີ້ແຫຼະ ຄັນມັນເພີກໄປນີ້ ເຮົານອນມັນກໍລຸກມາ ມີຄົນເຫັນໃນຄລິບ ເພື່ອຄົນບໍ່ຫວັງດີມາລັກຂະໂມຍເອົາບໍ່ແຮງເດ້ເນາະ. ແມ່ນ. ບາງເທື່ອ ຫ້ວຍ ມົວແຕ່ນອນຄັກໆຢູ່ ບັດເວົ້າບໍ່ຊາເນາະ ບໍ່ອອກເພື່ອນພີ່ນ້ອງເນາະ. ສົມມຸດວ່າ ແມ່ນ ເພື່ອມີໂຈນມາລັກເຄື່ອງຂອງບໍ່ແຮງເນາະ. ແມ່ນ. ຕື່ນມາບັດ ເອົ້າ ເຫຍໄປໃສເບິດ ເຫຍໄປໃສເບິດ ບໍ່ແຮງໄດ໋ວ່າຊັ້ນເນາະ. ແມ່ນ. ມີແຕ່ວ່ານອນແບບລະຫວາດລະແວງເດ້ເນາະ. ແມ່ນ ນອນສະດຸ້ງສະດິງ ອັນນີ້ແຫຼະ. ເກິ່ງຫຼັບເກິ່ງຕື່ນໄດ໋ບັດນີ້. ແມ່ນ. ແຕ່ວ່າບໍ່ແລງນີ້ກໍຄືຊິບໍ່ໄດ້ຄ່ອຍຈູບໄຟປານໃດເນາະເອີຍເນາະ. ແມ່ນ ກໍແຕ່ຊິວ່າຫຼັກໆ ເຮົາກໍຢາກຈູບຫັ້ນແຫຼະ ແບບວ່າໃຫ້ມັນສະຫວ່າງຫັ້ນນະ. ແມ່ນ ສະຫວ່າງແລ້ວກໍຫຼັກໆກໍຄື ເພາະວ່າມີມຸ້ງແລ້ວບາດນີ້ເນາະ. ແມ່ນ ກໍມີມຸ້ງກໍດີນຳຢ່າງໜຶ່ງ. ຖືວ່າຊ່ວຍໄດ້ຫຼາຍເຕີບເນາະເອີຍເນາະ. ແມ່ນ ຖ້າວ່າອັນນີ້ຮົ່ມຍັງຮ້ອນບໍ່ຮ້ອນ ຜົມນຳນ້ອງເຂົາເດ້. ແລ້ວວ່າຄັນວ່າອັນເຮົາບໍ່ມີມຸ້ງ ເຮົາອາໄສວ່າເຮົາຫາພຸດມາຜຶກໃສ່ໄຟໃຫ້ມັນຄວັນ ແຕ່ວ່າເຮົາມີມຸ້ງແບບນີ້ ເຮົາອາໄສໃຫ້ມັນລຸກ. ພໍໄດ້ມັນມີແສງສະຫວ່າງເນາະ. ແມ່ນ. ພີ່ນ້ອງເອີຍ ໂອ້ ທາງນ້ອງຜູ້ນັ້ນກະນອນເດ້. ເບິ່ງ ຢ່າເຮັດນ້ອງເດ້. ບໍ່ໄດ້ເຮັດ. ອ່ະ ປຸ້ມແພນີ້. ໂທ້ ໃຄແຕ່ວ່າຝົນບໍ່ຕົກເນາະເອີຍເນາະ ມື້ນີ້ເນາະ. ແມ່ນ ຝົນບໍ່ຕົກໃຫ້ຈັກເທື່ອ ມື້ນີ້ຕົກແຕ່ເວັນ ແຕ່ເຊົ້າ ແຕ່ອັນບ່າຍ 2. ຕົກຄືມື້ວານນີ້ບໍ່ແຮງເນາະ. ແມ່ນ. ປ້າ ມື້ວານນີ້ຢູ່ໄດ້ຈັ່ງໃດເອື້ອຍ? ວານນີ້ກໍຢູ່ໄປນີ້ແຫຼະ ຢູ່ແບບນີ້ແຫຼະເນາະ ຖອກນ້ຳຂວາມນ້ຳຖິ້ມໄປແບບທີ່ເຫັນຫັ້ນແຫຼະ. ກໍຖອກນ້ຳເທນ້ຳນຳ. ມື້ວານນີ້ກໍທາງບໍ່ຈິດເພິ່ນກໍມາຊົດຝົນນຳເອື້ອຍເພິ່ນນີ້ແຫຼະເນາະ. ແມ່ນ. ຈວກຈວກຄືວານນີ້ພີ່ນ້ອງເອີຍ. ບໍ່ຈິດເພິ່ນກໍມານັ່ງຊົດນຳກັນນີ້ແຫຼະ. ກໍວ່າຄັນຊິຊົດອັນເບິດນ້ຳກໍມັນກໍຊົດບໍ່ໄດ້ ກໍໝົດນຳກັນໜ້ອຍໜຶ່ງ. ໂດຍ. ພື້ນທີ່ເຮົາແຄບຫັ້ນນະ. ກໍເລີຍວ່າໝົດນຳກັນໜ້ອຍໜຶ່ງ. ໂດຍ ໂດຍ. ເອົ້າ ພີ່ນ້ອງເນາະ ເວົ້າຫຼາຍກໍຍືດຍາວພໍສົມຄວນແຫຼະເນາະ ໃຫ້ທາງເອື້ອຍເພິ່ນໄປກິນເຂົ້າກິນນ້ຳເນາະ. ມີແຕ່ວ່າມື້ອື່ນດຽວຊິເຂົ້າມາໃໝ່ເດີເດີ. ໂດຍ ໂດຍ. ດຽວຊິເຂົ້າມາອັບເດດເບິ່ງອີກເທື່ອໜຶ່ງ ຫຼືວ່າສຳພາດຖາມໃໝ່ພີ່ນ້ອງເນາະ. ໂດຍ. ມື້ນີ້ກໍຄ່ຳແລ້ວເນາະ. ໂດຍ. ເດິກໆດື່ນໆ ໃຫ້ທາງເອື້ອຍເພິ່ນກິນເຂົ້າກິນນ້ຳຊ້ຳປາລະ ໃຫ້ເພິ່ນ ນ້ອງໆເພິ່ນນອນກ່ອນບາດນີ້ພີ່ນ້ອງເອີຍເນາະ. ໂດຍ. ໂຕ ພີ່ນ້ອງເອີຍເນາະ ຜູ້ ມືດຄັກອີ່ຫຼີເດ້ບາດນີ້ເນາະ. ມືດ ບໍ່ມີແສງສະຫວ່າງເລີຍ. ຄັນຈະມອດໄຟແລ້ວກໍຖືວ່າເບິດແລ້ວແຫຼະ ມີແຕ່ແສງສະຫວ່າງໃນຈາກອັນ ໂທລະສັບນີ້ເນາະ. ບໍ່ແລ້ວ ໂທລະສັບຕົວນັ້ນຂ້ອຍກໍມອດນີ້. ປິດ ອັນນີ້ພໍໄດ້ເປີດຊົ່ວຄາວໃຫ້ນ້ອງເພິ່ນເຫັນຮຸ່ງຊື່ເນາະ. ແມ່ນ ຂ້ອຍຊິເປີດແຕ່ວ່າສອງຍາມນະ. ຍາມລູກໄຫ້ ກັບຍາມອັນກິນເຂົ້າກາງຄືນ. ແຕ່ປົກກະຕິກໍກິນຕັ້ງແຕ່ 5 ໂມງແລ້ວ. ກິນໄດ້ 5 ໂມງກໍຍິນອນ. ໂດຍ ໂດຍ. ມີແຕ່ວ່າອັນເຍືອງ ເພິ່ນບໍ່ແຕ່ໄດ້ໄປຫານີ້ແຫຼະເນາະ. ແມ່ນ. ໄປຫາກັບບໍ່ຈິດເພິ່ນມາຈຸມື້ນີ້. ແມ່ນ. ສັດບໍ່ແຮງເນາະ. ກັບໄປຫາກັບບໍ່ຈິດແດ່ ແລ້ວກໍພື້ນອັນຫາວານນີ້ແດ່. ໂຮມເລັກໂຮມນ້ອຍ. ແມ່ນ. ແຕ່ສ່ວນຫຼາຍກໍພື້ນຫາມື້ວານນີ້ກໍດັງເບິດຄືນນີ້. ພື້ນນີ້ຫາມາມື້ນີ້ກໍຊິເບິດມື້ແລງ ມື້ກໍໄດ້ຫາໃໝ່. ຄັນວ່າເຮົາອັນບໍ່ຫາເລື້ອຍໆ ບັດມັນບໍ່ມີດັງຫັ້ນນະ ຫາທຸກມື້. ໂດຍ. ພີ່ນ້ອງເອີຍເນາະ ໄປຊັ້ນເນາະ ໃຫ້ທາງເອື້ອຍເພິ່ນພັກຜ່ອນກ່ອນ ພີ່ນ້ອງເອີຍເນາະ. ໂດຍ. ສຳບາຍດີເດີເດີ. ເຈົ້າ ເນາະ ສະບາຍດີ. ສູ້ໆໄປກ່ອນເດີເດີ. ເອົາ ສະ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຄຳເວົ້າຄຳຈາໃດທາງບໍ່ສະດີເນາະ ເວົ້າບໍ່ມ່ວນນຳຜູ້ເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຕອນນີ້ກໍສະພາບສະຖານະການຕອນນີ້ກໍທາງເອື້ອຍນາງເນາະ ກໍນອນພັກພິງອາໄສພີ່ນ້ອງເນາະ. ໂຕ ໄປຈ້ະເນາະ ລ່ຳລາໄປກ່ອນ ທາງວ່າສະດີກໍຊິໄດ້ກັບກ່ອນບາດນີ້ເນາະ. ພີ່ນ້ອງເນາະ ເອົາ ອົດສູ້ເອົາເດີເດີເນາະ. ໄປຊະພີ່ນ້ອງເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.